ສະບາຍດີພີ່ນ້ອງ ຂໍຕ້ອນຮັບເຂົ້າສູ່ຊ່ອງທິບແຊນແນວເດີພີ່ນ້ອງ. ມື້ນີ້ຈັດເວລາໃຫ້ວ່າງໆ ພີ່ນ້ອງ ມາສັ່ງເຄື່ອງຫ້ອງນ້ຳໂຮງຮຽນບ້ານໜອງທິນ ຫຼືວ່າໂຮງຮຽນບ້ານແສງຈະເລີນ 2 ເນາະ ອຸປະກອນເຮັດຫ້ອງນ້ຳ. ມາມື້ນີ້ພໍດີມາຮ້ານຂາຍເຄື່ອງກໍ່ສ້າງ ມື້ນັ້ນຫັ້ນແມ່ນ້ອງນິວຊື້ສີຂຽວ ທິບກໍເລີຍວ່າມາຂໍປ່ຽນນຳຮ້ານເພິ່ນຄືນ. ມື້ນັ້ນຫັ້ນເຄື່ອງເບິດ ມື້ນີ້ເຄື່ອງມາແລ້ວ ມາປ່ຽນຫົວວິດຫັ້ນເດ້ພີ່ນ້ອງ. ມື້ນັ້ນໄດ້ສີຂຽວ ບັດອຸປະກອນອັນອື່ນຫັ້ນເປັນສີຂາວໝົດ ກໍເລີຍມາປ່ຽນ ລາຄາດຽວກັນ. ນີ້ເດ້ ປ່ຽນເອົາສີຂາວ ມື້ນັ້ນມັນເປັນສີຂຽວ. ຊິໄດ້ລ້າງລົດແລ້ວພີ່ນ້ອງ ໄປບໍ່ຢູ່ບໍ່ເຊົາ. ເຮົາກໍໄດ້ຢູ່ບ້ານມື້ວານກັບມື້ນີ້ ມື້ວານກໍເລັ່ງຕັດຄລິບໝົດມື້ເລີຍ. ມື້ນີ້ກໍເລີຍວ່າມາສັ່ງເຄື່ອງມັນແລ້ວເນາະ ຈັ່ງຊິວ່າໄດ້ເຮັດວຽກ. ເຈັບຄືກັນ ເທບຫ້າອັນ ຜ້າພັນກ້ຽວເນາະ. ແມ່ນ ລາຄາເທົ່າໃດ? ຕົວລະ 10 ພັນ. ສາມທາງ 18 ສີ່ອັນ. 7 ພັນ. 7 ພັນເນາະ. ແມ່ນ. ລວດໂລເທົ່າໃດ? ລວດເອົາຈັກໂລ? ເອົາ 2 ໂລ. ຕົວນີ້ໂລເທົ່າໃດ? ໂລ 30. ຢ່າປາກເດີ ຢ່າປາກເດີ. ອັນນີ້ມີແຕ່ຖ້າສັ່ງບັດອັນນັ້ນ ພວກເຫຼັກ ພວກອັນນີ້ ຖ້າສັ່ງບັດໄປພ້ອມກັບ ເອົາຕົວນີ້ໄປກ່ອນ. ໂດຍ ມີແຕ່ໄລ່ເລີຍຕົວນີ້ ຈັດເລີຍ. ຈັດເລີຍເນາະ ຕົວນີ້ເນາະ. ແມ່ນ. ໂອ້ຍ ຢາງລູກຫຼານແມ່ນີ້ ຫູຄໍແດງນີ້ກິນ. ເອົາ ແລ້ວແລ້ວເດ້. ອັນນັ້ນ ທໍ່ຫ້ອງນ້ຳນີ້ 200,000 ປາຍພຸ້ນນະ 200,000 ເທົ່າໃດ ຢູ່ຫັ້ນ 160,000. ເພິ່ນໄວ້ເທົ່າໃດ? 160,000. 200,000 ປາຍ. ຝາປິດກະ ມັນຄືຕ່າງກັນ ເອີ ຝາໂຕທໍ່ນັ້ນຕິ. ເອົາ ຫ້ອງນ້ຳ ຫ້ອງນ້ຳ 200,000 ປາຍ. ຖາມເບິ່ງຫັ້ນ ເພິ່ນນອນຢູ່ບໍ່ກ່ອນ. ເອີ ອັນນັ້ນເຂົາສັ່ງແຕ່ເຊົ້າຕິ. ກໍລອງຖາມເບິ່ງໄລ່ກ່ອນເບິ່ງ. ຕົວນີ້ປະເມີນກະທໍ່ ອັນເອົາລາຄາທີ່ເຮົາຖາມມານີ້ໄປຕໍ່ລະເບິ່ງວ່າເຮົາຖາມອັນ ໄດ້ດອກ ໂຕນກັບບັກຫຼາຍ ຢູ່ໃນເຕັນ 10 ພັນກັນ ເຂົາບໍ່ຢາກຫຼຸດເລີຍ. ຄັນວ່າຈຸ ສັ່ງນຳຈຸນັ້ນແລ້ວ ເຂົາເອົາຄ່າຂົນສົ່ງກໍເທົ່າກັນ. ກັນຍັງວ່າກໍຕ້ອງໄປຖາມເບິ່ງກ່ອນ ກັນຍັງວ່າ ຫຼືວ່າຊິເອົາຢູ່ນີ້ເລີຍບໍ່ ຄັນບໍ່ໄປຖາມກໍໄດ້ 200,000 ປາຍ 200,000 ປາຍ 10 ປາຍ ມັນກໍໂຕນກັນຫຼາຍເຕີບຢູ່ເດ້ນີ້. ສົມມຸດວ່າອັນ ບໍ່ມີເບີເຂົາບໍ່ຊະ? ນີ້ເດ້ນີ້ ນີ້ ຫົວຂົວນີ້ ວິດຫົວຂົວມານີ້ ຖອຍລົດ ຖອຍລົດເຂົ້າໄປຖາມ. ອັນນີ້ກໍເອົາເຟສເຂົາໄວ້ ແລ້ວກໍຄັນວ່າຊິເອົາກໍມີແຕ່ສັ່ງ. ເອີຍ ມັນຊິໄດ້ບໍ່ ຕົວນີ້ສີຂາວ ຕົວນີ້ສີທອງ ຫຼືຊິເອົາສີທອງຄືກັນໝົດ? ມັນບໍ່ຄົບບໍ່? ຄັນທອງນະເອົາ ອັນນີ້ກໍທອງ ອັນນີ້ກໍທອງເນາະ. ເອີ ອັນນີ້ ເອີ ເອົາສີທອງນີ້ ທອງເນາະ. ເອີ ທອງ ຕົວໃດມັນ ເອີ ອັນນີ້ມັນໄດ້ສີທອງ. ເອີ ອັນນີ້ມັນ ເອີ ໂອເຄ ເຮົາຕ້ອງເອົາສີທອງເນາະ. ໂອເຄ. ອັນນີ້ມັນອັນນັ້ນແລ້ວບໍ່ ແລ້ວເຈົ້າຄືບໍ່ເອົາໄປນັບ? ບໍ່ ເຮົາຕ້ອງໄດ້ນັບ. ເອີ ເຮົາຕ້ອງເອົາໄປຖ່າຍຄລິບເດ້. ຍັງເຮັດບໍ່ໄດ້ງາມ ມັນຕ້ອງ ເປັນເທົ່າໃດກໍບໍ່ເປັນຫຍັງ. ອີຫຍັງ ຕ້ອງເຮັດໃໝ່ບໍ່ແມ່ນບໍ່? ໄດ້ຢູ່ ມີແຕ່ຂຽນຊື່ຮ້ານກັບເບີໂທໃສ່ເທິງໆ. ລອງ ເປັນເທົ່າໃດກໍ 830. 830 ຫານເປັນເບດ ຫານເປັນບາດບໍ່? ແມ່ນ. ບໍ່ແຫຼະ ເປັນກີບແຫຼະ ຕົກໄປ. ບໍ່ ເຮົາມີເງິນບາດເດ້. ເອີ ຊິຈ່າຍເປັນເງິນບາດ. ລາຍການສັ່ງຊື້ມື້ນີ້ກໍມີເບິ່ງ ມີບານພັບປະຕູ 12 ອັນ ລາຄາ 10 ພັນ ແລ້ວກໍງວງຈັບແປດອັນ ລາຄາ 8 ພັນ ແລ້ວກໍໄລກອນສີ່ອັນ ລາຄາ 8 ພັນ ແລ້ວກໍມີຂໍ້ງໍ ຂໍ້ງໍ 100 ຫັ້ນ ສີ່ອັນ ລາຄາ 80 ພັນ ແລ້ວກໍກັອກສີ່ອັນ ລາຄາ 25 ພັນ ແລ້ວກໍມີຂໍ້ງໍ 18 ສີ່ອັນ 7 ພັນ ແລ້ວກໍມີກຽວໃນສີ່ອັນ 7 ພັນ ມີເທບຫ້າອັນ 10 ພັນ ມີສາມທາງ ມີສາມທາງສີ່ອັນ 1,200 7 ພັນ ແລ້ວກໍມີລວດ 2 ໂລ 1,220 ໂລໜຶ່ງ 30 ພັນ ບາດຈ້າ. 1,220 ບໍ່? ແມ່ນໆ. 800,000 ເທົ່າໃດກໍ? 830,000 1,220 ບາດ. ເລດເທົ່າໃດກໍເລດນີ້? ເຕັງອັນນັ້ນ ເຕັງຫານໃຫ້ໂຕ 680. ໂອ້ ຫານສູງແລ້ວລະ ຂຽນກໍບໍ່ຖືກ ໂຕກໍຊິໄປເອົາລູກເພັດ. ບິນອັນນີ້ເຮົາຕ້ອງເອົາໄປໃສ່ໃນຄລິບທຸກເທື່ອ ເດ້. ຕາຍແລ້ວ ບັດນີ້ຂຽນກໍບໍ່ງາມຊ້ຳ. ເອີຍ ບໍ່ໄດ້ເປັນຫຍັງ ເອົາໂຕເຈົ້າຂຽນຫັ້ນກໍໄດ້ ບໍ່ຫາຂຽນໃໝ່ກໍໄດ້. ບໍ່ຂຽນແລ້ວ ກໍຢ້ານເສຍຊື່ຮ້ານ. ບໍ່ແມ່ນ ມັນເປັນກະເຢກກະຢາງວ່າເອົາ. ເປັນເຮັດລະຊິໄດ້ບໍ່? ໄດ້. ບໍ່ຄັກບໍ່ແນ່ ໂຕແປ້ງໃໝ່. 200 ບາດ. ນີ້ໂຕນີ້ເນາະ. ແມ່ນ. ເຮົານັບກັນແລ້ວເນາະ. ແມ່ນ. ຄົບ. ມີແຕ່ເຕັງທີ່ນີ້ເນາະ ໂຕມື້ອື່ນໄດ້ເອົາມາໃຫ້. ສາມ ໃສ່ເລີຍ. ມີແຕ່ຫົວວິດເດ້ ມື້ອື່ນຕ້ອງມາສົ່ງເດ້. ອັນຫົວວິດນີ້ບາງເທື່ອກໍໄປ ຄັນໄປສົ່ງນີ້ກໍເອົາຂຶ້ນມາເລີຍແມ່ນບໍ່? ກໍແລ້ວແຕ່ ມາມື້ໃດກໍໄດ້ ຄືນຳໂຕນີ້ແຕ່ ໄປ ຈ່າຍແລ້ວ ແລ້ວກໍ ຈ່າຍແລ້ວ. ໂຕໃດອັນນັ້ນລະ ຈ່າຍ ຄ່າຂະໜົມນີ້ເດ້ ລາວແຖມບໍ່? ຄ່າຂະໜົມແຖມບໍ່? ຄ່າຂະໜົມ ເຢລລີສອງ ເຢລລີສອງກໍ 20 ແລ້ວກໍອັນນີ້ ໃຫ້ກິນຫຍັງ ຂະໜົມອີ່ຫຍັງ 20 ແລ້ວກໍ 35 ກັບອັນນີ້ນີ້. ແລ້ວກໍຜູ້ນີ້ນ້ຳມະພ້າວ. ແລ້ວກໍ 40 ແລ້ວກໍ 50 ພັນນຳແດ່. ອີຫຼ້າ ສາມາດຊິກິນກະດອກກະເດຍໃຫ້ລູກ ບໍ່ພໍແລ້ວບໍ່? ອ່ະ ຄ່າຂະໜົມ. ຕອນນີ້ກະມາໂຮງຮຽນແລ້ວພີ່ນ້ອງ ກະບອກໃຫ້ນາຍບ້ານເພິ່ນມາຮັບເຄື່ອງເນາະ ເພາະວ່າມື້ນີ້ເຮົາກະມີຫຼາຍຢ່າງມາຢູ່ພີ່ນ້ອງ. ເມື່ອກີ້ນີ້ກະໄປສັ່ງເຄື່ອງຢູ່ຮ້ານເນາະ ແລ້ວກະໄປເອົາກະຖັງອີກພີ່ນ້ອງ ກະຖັງຂີ້ຝຸ່ນຈັບເນາະ ຕັ້ງໃນຮ້ານ ຖັງສີ່ໜ່ວຍເນາະ ແລ້ວກະໂອກະສີ່ອັນ ແລ້ວກະຊິສັ່ງໄປເມື່ອກີ້ນີ້ ສັ່ງອັນ ອີ່ຫຍັງເກາະ ທໍ່ຫ້ອງນ້ຳເນາະ ທໍ່ຫ້ອງນ້ຳ ແລ້ວກະຝາປິດຫ້ອງນ້ຳ ທີ່ສັ່ງໄປ ແລ້ວກະສອງລົມເນາະ. ພໍດີວ່າອັນ ມາສັ່ງເຄື່ອງ ແລ້ວກະໂຕໃດທີ່ມັນຖືມາໄດ້ ແລ້ວກະເລີຍວ່າເອົາມາສົ່ງນຳ ກັບຊິເອົາຫົວວິດມາປ່ຽນ. ມື້ໜ້າຫັ້ນເອົາມາຫັ້ນ ສີມັນເປັນສີຂຽວ ເພິ່ນວ່າເພິ່ນຢາກມັກ ກະເລີຍປ່ຽນເປັນສີຂາວ. ແຕ່ວ່າຖືມາຢູ່ວ່າແລ້ວວ່າ ກະແຈຊ່າງ ກະແຈຊ່າງ ກະແຈຊ່າງ. ແມ່ນ ຊິເອົາໂຕນັ້ນໄປປ່ຽນ ເພິ່ນ ໄປເອົາກະແຈຊ່າງກ່ອນ. ໂດຍ. ມື້ນີ້ຫັ້ນຊິເອົາອັນນ່າ ເອົາຫົວວິດໄປປ່ຽນ ເພິ່ນກໍເລີຍວ່າເອົາອັນນີ້ມາສົ່ງເລີຍພີ່ນ້ອງ ເພາະວ່າອັນໄດ້ຂໍປ່ຽນເພິ່ນແລ້ວ ກໍເລີຍບໍ່ຢາກປ່ຽນເຖິງ. ຊ່າງຍັງບໍ່ໄດ້ຄົບ ຍັງໄດ້ບໍ່ຄົບ. ເອົາສີນີ້ມາປ່ຽນຫົວວິດ. ອ່ະ ເອົາໂຕນັ້ນຂຶ້ນບັດນີ້ຫາ. ກະແຈຊ່າງຢູ່ນຳໃນຄູບໍ່? ຄູກໍມີ. ໂຕໃດຫາມານະ? ມີໄລກ້ອນ ໄລກ້ອນ ແລ້ວກະມີທໍ່ບາງອັນ ແລ້ວກະມີຂໍ້ຕໍ່ ພວກຂໍ້ງໍ ຂໍ້ອັນນັ້ນ ອັນນີ້ມັນຍັງບໍ່ຄົບ ອັນນີ້ຍັງສາມອັນ. ໂຕນັ້ນຍັງບໍ່ຄົບ ຂໍ້ງໍໃຫຍ່. ແລ້ວກະມີພວກອັນບານພັບ ຍັງຢູ່ໃນນີ້ເບິດ. ເພິ່ນມາແລ້ວກໍແລ່ເລີຍ. ແມ່ນ. ອັນນັ້ນເດ້. ເອົາໂຕນັ້ນອອກມາບັດນີ້ ເອົາສີຂຽວມາ. ແມ່ນ. ສີຂຽວຫັ້ນ ເອົາສີຂາວລົງມາ ປ່ຽນເອົາສີຂຽວລົງມາ. ສີຂາວ ເພິ່ນພັດບໍ່ຢາກມັກວ່າສີອັນນັ້ນ ກໍເລີຍເອົາສີຂາວມາປ່ຽນອີກ. ເອົາເຄື່ອງເຮົາສີຂາວເບິດເນາະ ພັດວ່າຊິໄປສີຂຽວຢູ່ອັນສອງອັນເນາະ ກໍບໍ່ເຂົ້າກັນແຫຼະ. ກະຖາງ ແລ້ວກໍມີໂອ່ ໂອ່ສີ່ອັນ ໂຕໃດມັນຊື້ໄວ້ໄດ້ ເຮົາກໍຊື້ມານຳ. ແມ່ນ. ໄປເອົາບານປະຕູໃຫ້ມັນເບິດ. ບານປະຕູໄປສັ່ງກະເບິດ ບານປະຕູຫັ້ນກະເບິດ. ອັນທໍ່ຫັ້ນ ທໍ່ຫ້ອງນ້ຳກໍໄດ້ສັ່ງ. ທໍ່ຫ້ອງນ້ຳຫັ້ນກະປະມານ 5-6 ມື້. ປະມານ 5-6 ມື້ ບ່ອນລາຄາມັນໄດ້ຫັ້ນ ບ່ອນລາຄາມັນສູງ ເຮົາ ກໍຊິໄປສັ່ງ ເອົາບໍ່ໄດ້ ມັນເກີນງົບ. ຢູ່ບຶງຊ້າງນີ້ລາຄາມັນສູງ ໂຕນກະລ້ານປາຍ. ເຮົາສັ່ງເລີຍເດ້ ເສົາ. ເສົາ ເສົາເຮົາສັ່ງ. ອັນນັ້ນກະລາວນະ. ເຮົາວ່າປະມານ 2-3 ມື້ໄດ້ ເສົາ ເສົາ 2-3 ມື້ໄດ້ ແຕ່ວ່າ ລາວວ່າເທົ່າໃດວະ? 300,000 ຄືວ່າ ແລ້ວກະ 350,000. ມັນມີຫົກຕົ້ນ. ມີຫົກຕົ້ນ. ຫົກຕົ້ນ ແລ້ວລາວໄລ່ລາຄາໃຫ້ເຮົາຫັ້ນ ລາວວ່າອັນ 1,900,000. ໄລ່ເບິ່ງດູ ເທົ່າໃດ? 1,950,000. 1,900,000. ແລ້ວເຮົາເລີຍວ່າ ພີ່ອ້າຍວ່າ 50,000 ຫັ້ນຊ່ວຍສ້າງແດ່ເດີວ່າ. ເຮົາເອົາ 1,900,000 ເສຍ ເຮົາວ່າຊີ້ນະ. ກໍໄດ້. ຫານເບິ່ງດູ ມັນເປັນເທົ່າໃດ? ກະເບິ່ງ 300,000 ຫົກ ກໍແມ່ນແຫຼະ ສາມຕົ້ນຫາກະ 900,000 ໄປອີກສາມຕົ້ນຫາກະ 1,050,000. ແລ້ວເຮົາຂໍລາວ 50,000 ເຮົາວ່າຊ່ວຍສ້າງເດີ 50,000. ກໍຊິວ່າຕາມນັ້ນແຫຼະເນາະ ເຂົາເພິ່ນຫຼຸດໃຫ້ ເພິ່ນມື້ເພິ່ນມາສົ່ງ. ໄດ້ແລ້ວ ເປັນໄດ້ບໍ່ແລ້ວ ເຮົາ ເຂົາໄປສົ່ງ ເຮົາຊິໃຫ້ມີບິນໃຫ້ດອກ ລາວວ່າຊີ້ນະ. ມີແຕ່ໂຕໃດບໍ່ໄດ້ສັ່ງມື້ນີ້? ທໍ່ຫ້ອງນ້ຳກໍສັ່ງແລ້ວບໍ່? ທໍ່ຫ້ອງນ້ຳສັ່ງແລ້ວ ແຕ່ວ່າຖ້າ 5-6 ມື້ 5-6 ມື້ ເຮົາເຮັດຫ້ອງອັນນ່າ ກໍ່ກ່ອນຢູ່ກໍໄດ້ເນາະ ເພາະຈັ່ງເອົາທໍ່ລົງນະ. ແລ້ວກະອີ່ຫຍັງກໍ ຝາປິດກະສັ່ງແລ້ວ ຊ່ອງລົມ ຊ່ອງລົມ ຄັນວ່າເຮົາໄດ້ໄປໄດ້ມາ ເຮົາກະໄປເອົາມາກະໄດ້ ມັນມີແຕ່ 20 ກ້ອນຫັ້ນນະ ຄັນວ່າຢ້ານເຂົາສົ່ງຊ້າເພື່ອກໍເປັນຫຍັງ. ອ້າວ ຊ່ອງລົມມັນໃສ່ນຳຫຼັງ. ຫັ້ນແຫຼະວ່າ ມັນກໍຕ້ອງມາພ້ອມບລັອກ ພ້ອມອັນນັ້ນ ບລັອກສັ່ງແຫຼະ ບລັອກຫັ້ນເມື່ອນີ້ຊິໄປສັ່ງ. ເອີ ບລັອກເມື່ອຊິໄປສັ່ງກັບເຫຼັກ ແລ້ວກໍມີພວກເຫຼັກ ນີ້ມີປູນ ນີ້ ນີ້ຊິເມືອສັ່ງ ແລ້ວກະວົງກົມ ບານປະຕູນີ້ກະສັ່ງໄວ້ແລ້ວ. ແມ່ນ ອັນນີ້ມີທັງ ວົງກົມຫັ້ນສັ່ງ ແຕ່ວ່າມັນເບິດຢູ່ແກງກອກພຸ້ນ. ເອີ ແລ້ວເຮົາມີແຕ່ເສົາຫັ້ນນະ ສັ່ງເສົາມັນກະເລົ່າ. ມີແຕ່ສ່ຳນັ້ນແຫຼະທີ່ເອົາມາສົ່ງ. ເຮົາກໍໄປຖາມຢູ່ ແຕ່ວ່າລາຄາມັນໂຕນ ກໍເລີຍວ່າ ກໍເລີຍເລືອກຫຼາຍໝ່ອງເບິ່ງຫັ້ນນະ. ເອີ ລາຄາມັນ ເພາະວ່າຕະວິດເຮົາລາຄາປະເມີນຫັ້ນ ຫັ້ນເອື້ອຍສວງໝົດ ບັດນີ້ລາວບໍ່ສົ່ງ ລາວບໍ່ທັນ. ເອີ ເຫັນບໍ່ ຖ້າສອງທິດຈະບໍ່ໄດ້ເຄື່ອງ. ເອີ ແລ້ວເຮົາວ່າຄັນຊຸເຈົ້າແລ້ວ ແລ້ວເອົາມາສົ່ງເດີ ເຮົາວ່າແລ້ວ ເຂົາເຈົ້າຊິຕັ້ງເສົາໄວ້. ເອີ ມັນເຂີກ ເຂີກເປັນເດືອນແລ້ວເດ້ນີ້. ມັນເຂີກແລ້ວເດ້ ເຮົາສັ່ງແຕ່ວັນທີ 20 ເນາະ. ທີລະໜ້ອຍຄືວ່າຊີ້ແຫຼະ. ວັນທີ 20 ລະ ສົ່ງແລ້ວກໍສົ່ງທີລະໜ້ອຍຄືວ່າຊີ້ເນາະ ມັນມີ ແລ້ວຈັ່ງວ່າຄັນວ່າ ຄັນວ່າ ມັນບໍ່ໄດ້ຢູ່ຮ້ານດຽວຫັ້ນນະ. ເຂົາເຈົ້າຊິຕັ້ງເສົາໄວ້ຖ້າ ເອີ ຫັ້ນນະ ເຂົາກໍເຮັດທີລະໜ້ອຍ. ຄັນບໍ່ໄດ້ຄືຮ້ານດຽວ ຄືລາວມາສົ່ງຍອດດຽວແລ້ວ ນີ້ເຫັນບໍ່ນີ້. ເອີ ອັນນີ້ມັນໄດ້ແບ່ງແຍກກັນສົ່ງນີ້ ຍັງເຫຼັກຍັງປູນຫັ້ນເດ້. ເອີ ເອີ ແລ້ວກະຢ້ານເປັນມື້ອື່ນ ເຂົາເລີຍເອົາມາສົ່ງເອົາເດ້ ຫຼືບໍ່ກໍມື້ຮື ເພາະວ່າອັນອີ່ຫຍັງກໍຂອງງໍເຮົາ ລາວຊິໄປໝົກອື່ນຫັ້ນນະ. ລາວຈັ່ງເອົາມາ ຍັງສາມອັນ. ອັນນີ້ເຮົາເອົາມາອັນດຽວ. ໄປເມືອບັດນີ້ກະ ແຕ່ສ່ຳນັ້ນແຫຼະ. ໂດຍ ເອົາຕົວນີ້ເມືອປ່ຽນລາວບັດນີ້. ເທື່ອລະໜ້ອຍ ເທື່ອລະໜ້ອຍ ກະທອດມັນອັນນັ້ນແຫຼະ. ເຂົາກໍວ່າຄັນແນວວ່າໄດ້ ມາຮອດກະຄ່ຳນັ້ນນີ້ພີ່ນ້ອງເອີຍ ກໍເລີຍສັ່ງເຄື່ອງບໍ່ທັນໄດ້ຄົບອີກ. ສຳລັບລາຍຈ່າຍດຽວສະຫຼຸບທີດຽວພີ່ນ້ອງ ເພາະວ່າຊື້ມັນບໍ່ໄດ້ຊື້ໃນຄລິບດຽວ ມັນເລັກມາຍ່ອຍຢູ່ເນາະ. ເນີ້ຍ ແບ່ງຫຼາຍໜ້າທີ່ພີ່ນ້ອງ ໄປເຮັດວຽກເພື່ອສັງຄົມແດ່ ແລ້ວກະໄປເຮັດວຽກຂອງຕົວເອງແດ່ ແວ່ຄລິບຖ່າຍນັ້ນນັ້ນນີ້ແດ່ນະພີ່ນ້ອງ ແຕ່ລະມື້ ປະມານນີ້ແຫຼະ ຊີວິດຊ່ວງນີ້ ຊີວິດຢູທູບເບີ ທັງເປັນເພຈພ້ອມພີ່ນ້ອງ ເວລານ້ອຍໆເດ້ ດຽວນີ້ນະ ຕອບເມັ້ນບໍ່ທັນກະຂໍໂທດຂໍອະໄພຫຼາຍເດີພີ່ນ້ອງ ກະຂອບຄຸນຫຼາຍໆທີ່ຕິດຕາມເປັນກຳລັງໃຈໃຫ້ເລື້ອຍມາເດີພີ່ນ້ອງເດີ. ຊ່ວງນີ້ກະອາດຈະແບບຖ່າຍຄລິບກະວັນລະຄລິບ ຫຼືວ່າບາງມື້ກະລົງບໍ່ທັນ ເນື່ອງຈາກວ່າບາງມື້ກະບໍ່ໄຫວແຮງອີ່ຫຼີພີ່ນ້ອງ. ເຮັດທັງສອງທາງນີ້ ຖືວ່າບໍ່ທັນ. ພີ່ນ້ອງກະຕິດຕາມທາງສາວແກງແຫ່ງເມືອງຊົນ ເພຈສາວແກງແຫ່ງເມືອງຊົນນຳແດ່ເນາະ ຄັນວ່າຄລິບບໍ່ໄດ້ລົງທາງນີ້ ເພາະວ່າທາງນັ້ນກະຊິລົງປະຈຳ ເພາະວ່າມັນຄລິບສັ້ນຖ່າຍງ່າຍແດ່ພີ່ນ້ອງ. ຈັ່ງໃດກະຝາກຕິດຕາມເປັນກຳລັງໃຈໃຫ້ທີມງານພວກເຮົາແດ່ເດີພີ່ນ້ອງ. ຍັງເຮັດຄືເກົ່າ ເຮັດຊ່ວຍເຫຼືອສັງຄົມແດ່ ແລ້ວກະເຮັດລ້ຽງປາກລ້ຽງທ້ອງຕົວເອງແດ່. ຄືໄປມາຈັ່ງຊີ້ ເຮົາກະໄປຖ່າຍບ່ອນນັ້ນບ່ອນນີ້ນຳພີ່ນ້ອງ. ສຳລັບຄລິບນີ້ກະຊິຈົບໄວ້ພຽງເທົ່ານີ້ເດີພີ່ນ້ອງ. ດຽວຊິອອກໄປສັ່ງເຄື່ອງຕໍ່. ເຈີກັນໃໝ່ໃນຄລິບໜ້າ. ສະບາຍດີ.